ກິນເຂົ້າສວຍ ຫຼືກິນເຂົ້າເຊົ້າ ຫຼືກິນເຂົ້າແລງ? ກິນເຂົ້າແລງ. ກິນເຂົ້າແລງນະທຸກຄົນ. ກິນໄປເຮັດແຕ່ໄປບ້ານນະ ກິນຕື່ມຕິ ກິນແກ້ເມື່ອຍເນາະ. ຂອງກິນມີອີ່ນາ ອັນນີ້ແມ່ນແຈ່ວນີ້ເນາະ ຢູ່ກະປຸກນີ້ເນາະ. ອັນນີ້ກະໝົກປາ ໂອ້ ຕາແຊບ. ຜັກນອກເນາະ. ອັນນີ້ກະຄອນມອນ ອັນນີ້ກະແອບຈະ ແອບຈະ. ຄອນມອນມີກະນີ້ ຊື່ອີ່ນາເດ້. ອີເຈມ ອີເຈຍ ນີ້ອີເຈຍ ນີ້ອີນ້ອຍ. ໂອ້ຍ ຜູ້ສາວບ້ານພູເລີນງາມ ເລາະສະເລະ. ມີແຟນໝົດລະຕິ? ອ້າຍນີ້ແປວ່າບໍ່ເດີທຸກຄົນ ບໍ່ແມ່ນ I love you ເລີຍເນາະ. ອ້າຍນີ້ແປວ່າບໍ່ເນາະ ພາສາໄປເຮົາເນາະ. ແນວພັນເຂົ້າ ເຂົາເຈົ້າປູກເນາະ. ໂອ້ ຍັງເປັນຄ້າຍໆ ລັກສະນະຄືເຂົ້າກຳ ບໍ່ແມ່ນບໍ່? ບໍ່ແມ່ນເຂົ້າກຳ. ອໍ ບ້ານເຮົາເອີ້ນເງາະລາຍ ເງາະລາຍ ເຂົ້າລາຍ ເຂົ້າລາຍຄືບໍ່ວ່າສະດຸກ ເງາະລາຍ ເງາະລາຍ ງາມຫຼາຍ. ນີ້ເພິ່ນກຳລັງແບ່ງໃສ່ຖົງໃຜຖົງລາວເນາະທຸກຄົນ. ເພິ່ນກໍຈະເອົາໃສ່ຖົງນ້ອຍໆນີ້. ເອົາຜູ້ຊາຍສັກຍ່າງມາທຸກຄົນ ຜູ້ຍິງຈະໃສ່ຖອຍຫຼັງເນາະ. ເອີ ແນວນີ້ເນາະ. ປົກກະຕິນີ້ເຮົາຕ້ອງໃສ່ແບບ ເຮົາສັບຂຶ້ນເທິງເນາະທຸກຄົນ ໃຫ້ຜູ້ຍິງໃສ່ຕາມຊີ້ນະເນາະ. ເອີ ບັກມ່ວນໆໜຶ່ງເນາະ. ມ່ວນຄັກ ມ່ວນຄັກທຸກຄົນ. ພຸ້ນ ພຸ້ນ ສັບຖອຍຫຼັງເນາະ. ບັດນີ້ ບັດຂຶ້ນພູນີ້ຜູ້ຍິງຍ່າງຂຶ້ນເນາະ ຕອນລົງພູຜູ້ຊາຍຍ່າງລົງໄປກ່ອນເນາະ. ໃຫ້ທຸກຄົນ ສຳລັບວິດີໂອນີ້ ວ່າບ່າວເທັກນຳພາທຸກຄົນມາເບິ່ງໄຮ່ເຂົາເຈົ້າເນາະ. ເຂົາເຈົ້າກຳລັງສັກເຂົ້າໄຮ່. ບ່າວເທັກຫຼຽວເຫັນແລ້ວເຂົາເຈົ້າສັກເຂົ້າໄຮ່ບັກຫຼາຍເນາະທຸກຄົນ ປະມານ 40 ຫາ 50 ກວ່າຄົນພຸ້ນແຫຼະ ຫຼືວ່າກາຍກວ່ານັ້ນເນາະ. ບ່າວເທັກເຫັນແລ້ວເປັນຕາໜ້າສົນໃຈດີ ບ່າວເທັກກໍເລີຍຂຶ້ນມາເນາະ. ພໍດີເຂົາເຈົ້າຮ້ອງແດ່ເນາະ. ຕອນເຮົາຂຶ້ນມາເມື່ອກີ້ນີ້ເພິ່ນຮ້ອງໃຫ້ເບິ່ງທຸກຄົນ ເພາະວ່າເມື່ອວານນີ້ຟ້າຜ່າວ່າຊັ້ນເນາະ. ຕົ້ນໄມ້ຕົ້ນນີ້ຖືວ່າຟ້າຜ່າທຸກຄົນ ເຫັນບໍ່? ໂອ້ຍ ເນາະ ຄືວ່າເປັນກາບອອກມາເລີຍ ຟ້າຜ່າເມື່ອວານນີ້ວ່າຊັ້ນເດເນາະ. ໄຮ່ຢູ່ນີ້ກໍຈະມີນຳກັນປະມານສອງຫາສາມຫຼັງເນາະທຸກຄົນ. ກໍຈະເປັນນີ້ຫຼັງໜຶ່ງ ແລ້ວກໍນີ້ຫຼັງໜຶ່ງ ແລ້ວກໍຢູ່ນີ້ອີກຫຼັງໜຶ່ງ. ເພິ່ນອາດຈະໃສ່ເອົາແຮງກັນເບາະ ຫຼືວ່າໄຮ່ໃສ່ນຳກັນໝົດທຸກຄົນນີ້ ໄຮ່ຫຼັງດຽວກັນເບາະ ຫຼືຈັ່ງໃດເນາະ. ດຽວເຮົາໄປສອບຖາມເຂົາເຈົ້າເບິ່ງທຸກຄົນ. ຢູ່ນີ້ກໍຈະເປັນທີມໜຶ່ງນະທຸກຄົນ. ທີມໜຶ່ງກໍອາດຈະເປັນໄຮ່ຫຼັງນີ້ເບາະເນາະ. ສ່ວນຢູ່ນີ້ກໍອີກທີມໜຶ່ງເນາະ. ໂອ້ ແລ້ວກໍຢູ່ເທິງນີ້ກໍຈະເປັນທີມໜຶ່ງ. ຖືວ່າທີມນີ້ຖືວ່າຫຼາຍກວ່າໝູ່ທຸກຄົນເນາະ. ໄປ ເຮົາຊິພາທຸກຄົນຂຶ້ນໄປເບິ່ງເນາະ. ໂອ້ ເປັນຕາມ່ວນຄັກ. ພຸ້ນ ທຸກຄົນກຳລັງລຽນແຖວກັນມາເນາະ. ຫຼາຍໆໆ. ໂອ້ ບໍລິເວນນີ້ເພິ່ນໃສ່ແລ້ວທຸກຄົນ ເປັນຄຸ້ມເປັນຄຸ້ມຢູ່ເນາະ. ໂອ້ ຖືວ່າຍັງບໍ່ຫຼາຍແລ້ວເດ້ນີ້ເນາະ. ຊິແລ້ວແລ້ວເນາະ. ໂອ້ ບ່າວເທັກມາເກືອບບໍ່ທັນທຸກຄົນ. ນີ້ ໂອ້ ຄັກໆໆ. ອັນນີ້ກໍເປັນແນວພັນປູກເຂົາເຈົ້າທຸກຄົນ ແນວພັນເຂົ້າເຂົາເຈົ້າປູກເນາະ. ໂອ້ ຍັງເປັນຄ້າຍໆ ລັກສະນະຄືເຂົ້າກຳ ບໍ່ແມ່ນບໍ່? ບໍ່ແມ່ນເຂົ້າກຳ. ອໍ ບ້ານເຮົາເອີ້ນເງາະລາຍ ເງາະລາຍ ເຂົ້າລາຍ ເຂົ້າລາຍຄືບໍ່ວ່າສະດຸກ ເງາະລາຍ ເງາະລາຍ ງາມຫຼາຍ. ນີ້ເພິ່ນກຳລັງແບ່ງໃສ່ຖົງໃຜຖົງລາວເນາະທຸກຄົນ. ເພິ່ນກໍຈະເອົາໃສ່ຖົງນ້ອຍໆນີ້. ປີກາຍນີ້ບໍລິເວນນີ້ບັກງາມໆໃດເນາະ ແຖວໆນີ້. ກາຍຫຍ້າຫຼາຍ ປີນີ້ບໍ່ໃຫ້ມີແຫຼະ ປີນີ້ບໍ່ໃຫ້ມີເນາະ. ເມື່ອມັນເມື່ອກີ້ແລ້ວ. ໂອ້ ນີ້ ສາເຫດຟ້າຜ່າກໍອາດຈະມີຕົ້ນໄມ້ຕົ້ນດຽວແຫຼະທຸກຄົນ ບໍລິເວນນີ້ເນາະ. ຟ້າກໍເລີຍຜ່າເມື່ອວານນີ້ເນາະ. ເມື່ອວານນີ້ແມ່ນບໍ່? ໂອ້ ສ່ຳນີ້ແຫຼະ. ໂອ້ ນະ ຈີກອອກມາເລີຍ. ດຽວຢູ່ທ່ຽງນີ້ນະ ວ່າບໍ່ຢ້ານ ສະເທືອນເລີຍ ສະເທືອນເລີຍ. ນີ້ເລີ່ມແລ້ວທຸກຄົນ ຄືວ່າສາມເຈົ້າ ເຈົ້າໃຜເຈົ້າລາວແມ່ນບໍ່? ອັນນີ້ເຈົ້າໜຶ່ງ ນີ້ເຈົ້າໜຶ່ງ ນຳດຽວ. ໂອ້ ຖືວ່າແຍກເປັນທີມເນາະ. ໂອ້ ພຸ້ນ ບໍ່ສັກໄວ້ກໍໄດ້ເດີ ມັນຊິແລ້ວໄວໂພດ. ປອດ ຈັກລ່ອງນີ້ ແຊລ່ອງ? 13 30 ປາຍ ໃກ້ຕິ. 40 ປາຍເນາະ. ມື້ດຽວແລ້ວທຸກຄົນ ໄຮ່ຫຼັງໜຶ່ງເນາະ. ບາງເທື່ອກໍແລ້ວແຕ່ເວັນເນາະ. ໂອ້ ດົກສະເລະ ແລ້ວແຕ່ເວັນ ມັນໄປຕໍ່ໄຮ່ຫຼັງອື່ນເນາະ. ໂອ້ ພີ່ທຸກຄົນ ບັກຫຼາຍໆໜຶ່ງເນາະ ມ່ວນແທ້ດຽວນີ້. ໃນແຕ່ລະເຈົ້າກໍຈະມີປ້າຍ ມີຍອດດອກແຄມເອົາມາປັກໃສ່ລຳນີ້ທຸກຄົນ. ຄວາມເຊື່ອກໍອາດຈະເປັນແບບວ່າໃຫ້ເຂົ້າງາມ ຄືດອກແຄມຫັ້ນຊີ້ແມ່ນບໍ່? ໃຫ້ຫ່ວງຍາວໆແນວນັ້ນແມ່ນບໍ່? ໂອ້ ໂອ້ ນີ້ໆໆ ທຸກຄົນ ມ່ວນເນາະ. ຜູ້ບ່າວຜູ້ແຖວ ຜູ້ແຊດຜູ້ສາວນີ້ ໂອ້ ສາມັກຄີກັນຄັກ. ຖືວ່າໄດ້ຖອຍກົ້ນມາບັກໄວໆໜຶ່ງທຸກຄົນ ເຂົາເຈົ້າໃສ່ໄວໆເນາະ. ເອົາຜູ້ຊາຍສັກຍ່າງມາທຸກຄົນ ຜູ້ຍິງຈະໃສ່ຖອຍຫຼັງເນາະ. ແນວນີ້ເນາະ. ປົກກະຕິນີ້ເຮົາຕ້ອງໃສ່ແບບ ເຮົາສັບຂຶ້ນເທິງເນາະທຸກຄົນ ໃຫ້ຜູ້ຍິງໃສ່ຕາມຊີ້ນະເນາະ. ບັກມ່ວນໆໜຶ່ງເນາະ ມ່ວນຄັກ ມ່ວນຄັກທຸກຄົນ. ໂອ້ ຜູ້ສັກກໍໄວໆ ຜູ້ໃສ່ກໍໄວໆ. ອາກາດດີເດ້ມື້ນີ້ເນາະ ບໍ່ແດດຫຼາຍທຸກຄົນ ກໍໄດ້ວ່າໃສ່ຄັກເນາະ ໃສ່ເຂົ້າມ່ວນໆ. ບັກໄວໆ ແຖວນີ້ເປັນແຖວສຸດທ້າຍແລ້ວຕິນີ້ເນາະ. ມ່ວນຄັກ ມ່ວນຄັກ. ຫຼັງທີ່ຈາກໃສ່ລົງໄປເນາະ ແລ້ວກໍໃສ່ຂຶ້ນມາທຸກຄົນເນາະ ເປັນແຖວເປັນແຖວຂຶ້ນມາ. ເມື່ອກີ້ນີ້ບໍ່ເທັກລອງສັບໃຫ້ເຂົາເຈົ້າເບິ່ງ ກໍມ່ວນໄປອີກຢ່າງໜຶ່ງທຸກຄົນເນາະ ແຕ່ກໍເມື່ອຍ ເມື່ອຍຢູ່ເນາະ ແຕ່ກໍມ່ວນເນາະ. ຄົນຫຼາຍໆເນາະ ມັນບໍ່ເມື່ອຍດອກທຸກຄົນເນາະ ເຂົາເຈົ້າສັກໄປລົມກັນໄປ ເຢັນເຫຼົ້າກັນໄປໄດ໋ເນາະ. ນີ້ ປະມານເດືອນໜ້າເນາະທຸກຄົນ ກໍຊິເລີ່ມອອກຮວງ ອອກຕົ້ນແລ້ວເນາະ ເລີ່ມອອກຈາວອອກມາລະເນາະ. ສະເພາະເຂົ້ານີ້ ເຂົາເຈົ້າໃສ່ມັນກໍຈະບໍ່ດົນເນາະ ແລ້ວອີກຕື່ມເດືອນ 2 ເດືອນຕໍ່ໜ້າໄປອີກຕື່ມກໍປະມານຄາຄືບແລ້ວທຸກຄົນ. ແລ້ວໜ້າຮອດລະດູນັ້ນແລ້ວ ບໍ່ເທັກຈະມາເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງເນາະ. ນີ້ ລ້ຽວມາທາງນີ້ກໍໃກ້ຈະແລ້ວແລ້ວນະທຸກຄົນ ເຂົາເຈົ້າກໍຈຸ້ມກັນເປັນບ່ອນເປັນບ່ອນ. ຕາມ່ວນເນາະທຸກຄົນ ມື້ດຽວແລ້ວເປັນຫຼັງສອງຫຼັງເນາະ. ຄົນຫຼາຍແດ່ ແບບເຂົາເຈົ້າໄປເອົາແຮງກັນເນາະ. ມື້ນີ້ມາຊ່ວຍຂ້ອຍ ມື້ໜ້າໄປຊ່ວຍເຈົ້າ ປະມານນັ້ນນະເນາະ. ກໍໄດ້ວ່າເຮັດໃຫ້ບັນຍາກາດມັນຄັກທຸກຄືນທຸກຄົນ. ໝົດລະພໍ ພັກຜ່ອນ. ແນ່ນອນຄັກເນາະ. ໂອ້ ແຖວນີ້ດິນໂລມດີເນາະ ຂ້ອຍຝັກເມື່ອກີ້ນີ້ດິນບັກແຂງໆໜຶ່ງ. ຂະໝັກຂະເໝັ້ນກັນຄັກເນາະ ຄືຈັງຫວະດຽວກັນເດ້ທຸກຄົນ ຈັງຫວະຕັບໆໄປນຳກັນຄັກດີຈັງ. ອາຊີບຕົ້ນຕໍກໍເຮັດໄຮ່ເຂົ້າທຸກຄົນເນາະ ເພາະວ່າບໍ່ມີເນື້ອທີ່ເຮັດນາແລ້ວເນາະ ບ້ານພູເລີນ. ຖາມວ່າງາມບໍ່ ແຖວນີ້ກໍບໍ່ປານໃດທຸກຄົນເນາະ ສຳລັບເຂົ້າ ແຕ່ແຖວໆທາງມີໄຊໄປພຸ້ນງາມເນາະ ເຂົ້າເນາະ. ສັນແຕ່ມີໄຊນີ້ງາມເດ້. ປຶ້ງ ແຮງໄວເຂົ້າຕິກໆ ບັດນີ້. ພຸ້ນ ພຸ້ນ ສັບຖອຍຫຼັງເນາະ ບັດນີ້ ບັດຂຶ້ນພູນີ້ຜູ້ຍິງຍ່າງຂຶ້ນເນາະ ຕອນລົງພູຜູ້ຊາຍຍ່າງລົງໄປກ່ອນເນາະ. ປ່ຽນກັນຂຶ້ນປ່ຽນກັນລົງຢູ່ເນາະ. ໂອ້ ຄັກແທ້ນີ້ ເອົາເປັນແຖວຍາວໆເລີຍແມ່ເນາະ 40 ປາຍຄົນນີ້ຄືຊິຄັກຂະໜາດເລີຍນີ້. ເປັນທີມ ເປັນທີມນະທຸກຄົນ. ເອົາແລ້ວ ເອົາແລ້ວ ເອົາສອງຈອກແລ້ວ. ເອົານຳແມ່ເຍມຈອກໜຶ່ງ. ບໍ່ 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 ບໍ່. ໂອ້ຍ ມັນຍັງ ບໍ່ ບໍ່ ບໍ່. ໄປໃຫ້ແມ່ເຍມ ຂ້ອຍຊິເອົາອີກຕື່ມ. ອັນນີ້ໃຫ້ຜູ້ອື່ນ ຜູ້ອື່ນເຢັນໃຫ້ລາວເດ້. ມື້ອື່ນນີ້ຊ່ວຍແມ່ເຍມຈັກແກ້ວເດີ. ໄດ້ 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 ໄດ້. ນີ້ທຸກຄົນ ອັນນີ້ບັກສັ້ນໆໜຶ່ງເນາະ ເຂົາເຈົ້າກໍສັກລົງເນາະ ສັກປິ່ນໜ້າລົງໄປເສີຍນີ້ ຢ້ານຊິກຶ່ງລົງເນາະ. ໂອ້ຍ. ແກ່ສາລີແລ້ວກໍໄປເອົາຊວນນະ. ແກ່ສາລີ ສາລີແກ່ຕິ. ແກ່ສາລີ ເຂົາເຈົ້າຈະມັກເວົ້າປີ້ນເນາະທຸກຄົນເນາະ. ຕົວຢ່າງວ່າຝົນຕົກຊິກໍວ່າຕົກຝົນຊິໄດ້ເນາະ. ແຍກພັກແຍກພວກເນາະ ເຫັນວ່າລູກເຂີຍໝັ້ນ ແລ້ວກໍພາລູກເຂີຍແຍກອອກມາທາງນີ້ເຈົ້ານີ້. ໂອ້ ທັງໆທີ່ວ່າບໍ່ແມ່ນໄຮ່ເຈົ້າຂອງ ໃຫ້ແຍກມາພີ້ເສີຍ. ອໍ ມັນເອົາລູກເຂີຍໄປພຸ້ນນີ້ ສາວຢາກດຶງນະ. ໂອ້ ຫ່ວງລູກເຂີຍວ່າຊັ້ນຊະ. ໂອ້ ຄົນຮູ້ຈັກທຸກຄົນເນາະ. ເຂີຍເພິ່ນນີ້ເປັນແຝດໃດ໋ ແຝດອ້າຍເອົາລະບໍ່? ແຝດອ້າຍເອົາເມຍລະວະ? ເອົາຢູ່ເພື່ອນມັນເລີຍນີ້. ຫາກແຝດອ້າຍແຝດນ້ອງເອົາຜູ້ເລີນໝົດເລີຍ. ໂອ້ ກໍເອົານ້ອງອັນ ຜູ້ນີ້ກໍເອົານ້ອງລູກ ອັນນ້ອງ ອັນນ້ອງເຮົານີ້ອີກ. ໂອ້ ເປັນພີ່ນ້ອງກັນໝົດເນາະ. ບໍ່ແມ່ນຜູ້ໄກຜູ້ອື່ນແຫຼະ. ເຂີຍນີ້ເປັນເຂີຍດອຍກາວນີ້ທຸກຄົນ. ຊື່ຈັກນຳບັນລັງນັ້ນກໍຕິດຍາກ ຕິດຍາກ ແທ້ບໍ່ເລືອກກ່ອນນະ. ເອົ້າ ເລືອກ ເລືອກສຸດແຫຼະ. ເນີ ສຸດທ້າຍເລືອກຫຼາຍໄດ້ອັນບໍ່ເລືອກບໍ່ຄັກຊ້ຳເນາະ. ໂອ້ ເຮົາຊື້ອັນແພງ. ໂອ້ ມີສອງລຸ້ນຢູ່ຫັ້ນນະ. ຢາກໜາວຕິດກໍບໍ່ໄດ້. ໂອເຄ ໜາວກໍຕິດບໍ່ໄດ້ເນາະ. ໂອເຄ ທຸກຄົນ ເຮົາຂຶ້ນໄປຫາເຂົາເຈົ້າຫຼາຍໆຄົນພຸ້ນຕື່ມເນາະ. ຂຶ້ນໄປເບິ່ງເພິ່ນກ່ອນ. ນີ້ ທີມງານຢູ່ເທິງນີ້ກໍຖືວ່າຍັງສືບຕໍ່ທຸກຄົນ. ໂອ້ ແຕ່ວ່າລຽວໄປທາງນີ້ກໍຖືວ່າພັກເຊົາເມື່ອຍແລ້ວເນາະ. ກ້ອງກໍອາດຈະມືດແດ່ໜ້ອຍໜຶ່ງນະທຸກຄົນ. ມາເດີ ມາກິນນ້ຳນຳກັນເດີພີ່ນ້ອງເອີຍ. ມັນເດ ເອົາ ມື້ນີ້ ເຊົາເມື່ອຍສະຕິບໍ່ແລ້ວລະຕິ ຍັງຢູ່ເນາະ. ໂອ້ ເຈົ້າພາບນີ້ແຈກນ້ຳດີຄັກ ເມື່ອກີ້ນີ້ແຈກນ້ຳໃສໃຈຈິງເດ້ ເມື່ອກີ້ນີ້ແສບຄໍຢູ່ນີ້. ແຈກນ້ຳທຸກຄົນ ເຈົ້າພາບເນາະ ເຈົ້າຂອງໄຮ່ເນາະ. ຜູ້ໃດເປັນໃຜໃໝ່ເຂີຍໃໝ່ ຂະໝັກຄອມເມັນໄດ້ເດ້ ດຸໆເດ້. ນີ້ອີກເຈົ້າໜຶ່ງກໍຢູ່ພີ້ເນາະ. ສະເໝີຍບາດໜຶ່ງກໍເລີ່ມລົງມືອີກແລ້ວທຸກຄົນ. ສັກແນ່ນອນ ຈັກໜ້ອຍ ຈັກໜ້ອຍ ຖ່າຍອີກໜ້ອຍໜຶ່ງກັນເດີ ລະຊິສັກເດີ. ແນ່ນອນຄັກທຸກຄົນ ຈັກເມັດກໍເຂົ້າມາເລີຍເນາະ. ໄວກໍໄວເນາະ. ສັກຖອຍຫຼັງອີກແລ້ວ ຜູ້ສັກນີ້ສັກລົງຢູ່ເນາະ ໄປໜ້າຢູ່ ແຕ່ວ່າຜູ້ໃສ່ໃສ່ຖອຍຫຼັງ. ໝົດກັບໜ້ານີ້ແລ້ວຫວາ? ອໍ ໃກ້ຈະແລ້ວລະທຸກຄົນ. ໄວຄັກ. ເນາະ ນີ້ທຸກຄົນ ເພິ່ນວ່າເພິ່ນຢາກໃຫ້ບ່າວເທັກສັກໃຫ້ວ່າຊັ້ນເດ້ ເພິ່ນວ່າເນາະ ບາງເທື່ອເຂົ້າງາມວ່າຊັ້ນເດ້. ໂອ້ ເອົາຈ້ອງກໍໄດ້ ຊ່າງວ່າກ່ອນນະ. ນີ້ ອັນນີ້ອີກເຈົ້າໜຶ່ງທຸກຄົນເນາະ ແຕ່ວ່າຢູ່ໄຮ່ຕິດກັນນີ້ແຫຼະເນາະ. ເຮົາກໍເລີຍມາຢ້ຽມຢາມເພິ່ນເນາະ ມາຖາມຂ່າວຖາມຄາວ ມາເບິ່ງເພິ່ນສັກເນາະ. ແນ່ນອນຄັກນີ້ ເປັນແທ່ນເປັນແຖວຄັກເດ້ຈັ່ງເນາະ. ນີ້ ມັກໄວໆເນາະ. ອາທິດໜ້າອາທິດໃນກໍອອກແລ້ວເດ້ເນາະ. ແມ່ນແຫຼະ. ຝົນຕົກໃສ່ໜ້ອຍໜຶ່ງແລ້ວກໍອອກແລ້ວເຂົ້ານີ້. ກາຍຫ້າມື້. ຢ້ານແຕ່ວ່າເວລາເຂົ້າອອກ ອອກຈາວມາແລ້ວຝົນຊິຂາດຊ່ວງຫັ້ນນະເນາະ. ແມ່ນແຫຼະ ນັ້ນແຫຼະ. ໂອ້ ແນ່ນອນ ແນ່ນອນອີ່ຫຼີ. ນີ້ ທາງນັ້ນກໍຖືວ່າລຽບຮ້ອຍ ທາງນັ້ນແລ້ວແລ້ວຕິເນາະ ທາງນັ້ນເນາະ. ນີ້ ທາງນັ້ນຖືວ່າແລ້ວທຸກຄົນເນາະ. ບາງຄົນເພິ່ນກໍນັ່ງເຊົາເມື່ອຍ ແລ້ວກໍພາກັນພັກເປັນຈຸດຢູ່ເນາະ. ກິນເຂົ້າສວຍ ຫຼືກິນເຂົ້າເຊົ້າ ຫຼືກິນເຂົ້າແລງ? ກິນເຂົ້າແລງ ກິນເຂົ້າແລງແລ້ວທຸກຄົນ. ກິນໄປເຮັດແຕ່ໄປບ້ານ ກິນຕື່ມຕິ ກິນແກ້ເມື່ອຍເນາະ. ຂອງກິນມີອີ່ນາ ອັນນີ້ແມ່ນແຈ່ວນີ້ເນາະ ຢູ່ກະປຸກນີ້ເນາະ. ອັນນີ້ກໍໝົກປາ ໂອ້ ຕາແຊບ ຜັກນອກເນາະ. ອັນນີ້ກໍຄອນມອນ ອັນນີ້ກໍແອບຈະ ແອບຈະ ຄອນມອນມີກະນີ້ ຊື່ອີ່ນາເດ້ ອີເຈມ ອີເຈຍ ນີ້ອີເຈຍ ນີ້ອີນ້ອຍ. ໂອ້ຍ ຜູ້ສາວບ້ານພູເລີນງາມ ເລາະສະເລະ ມີແຟນໝົດລະຕິ? ອ້າຍນີ້ແປວ່າບໍ່ເດີທຸກຄົນ ບໍ່ແມ່ນ I love you ເດ້ເນາະ. ອ້າຍນີ້ແປວ່າບໍ່ເນາະ ພາສາໄປເຮົາເນາະ. ນີ້ ເພິ່ນກິນເຂົ້າຕາກຝົນທຸກຄົນ ຕອນນີ້ຝົນກຳລັງປ່ອຍໆມາເນາະ. ເພິ່ນໄປສັກເຂົ້າໄຮ່ມາແລ້ວ ແລ້ວເພິ່ນກໍມານັ່ງກິນເຂົ້າແກ້ເມື່ອຍເນາະ. ຕອນນີ້ກໍປະມານ 3 ໂມງຍັງເນາະ. ໄປສັກຂອງອ້າຍດັງຕື່ມ ສັກຂອງອ້າຍດັງຕື່ມ ຢູ່ໃສ? ຢູ່ລຸ່ມເບິ່ງນະຫະ. ໄປແວ່ ໄປແວ່. ຂັນມອນ ສາວເຈຍ ສາວເຈ ສາວເຈຍກັບສາວຫຍັງເກາະ? ສາວເຈ ເຈມກັບເຈຍເນາະ ກັບນ້ອຍນີ້ ຜູ້ນີ້ວ່ານ້ອຍເນາະ. ເບິ່ງສາວເຈຍກິນເຂົ້າວ່າຊັ້ນເດ້. ຝົນຕົກທຸກຄົນ ຕົກລົງມາແລ້ວຝົນນີ້ ຕົກລົງມາປອກໆແລ້ວ. ໂອ້ ຢ້ານຝົນແລ້ວບັດນີ້ ຢ້ານຫຍັງ ກິນຄາຝົນນີ້ເລີຍນະ. ເພິ່ນແລ້ວທຸກຄົນ ໄຮ່ຫຼັງເພິ່ນນີ້ແລ້ວເນາະ. ຕອນນີ້ເພິ່ນກຳລັງຊິໄປຊ່ວຍພີ່ນ້ອງຫຼັງນັ້ນພຸ້ນເນາະ ພຸ້ນນະ. ຕອນນີ້ຍັງບໍ່ຄ່ຳເທື່ອເດ້ເນາະ ຫາກໍ 3 ໂມງຍັງຢູ່ເນາະທຸກຄົນນະ. ແມ່ນລະ ຝົນຕົກໄລ່ເພິ່ນ ເພິ່ນອາດຈະຂຶ້ນໄປເທິງພຸ້ນບະ ຂຶ້ນໄປສະໜາມພຸ້ນ. ນີ້ບໍ່ຢາກເຂົ້າຫວາ? ບໍ່ຢາກເຂົ້າ ກິນແລ້ວ ກິນແລ້ວກິນອີກ. ຕອນນັ້ນ ຮອດທ່ຽງຫຍັງກັນ ມາຢູ່ມາຍະ. ອໍ ເພິ່ນມ້ຽນເຄື່ອງ ໄປ ໄປ ໄປ. ໂອ້ ນີ້ທ່ຽງເພິ່ນ. ສະບາຍດີ ສະບາຍດີ ຢູ່ດີມີແຮງເດີ ສະບາຍດີ. ຝົນຕົກ ເນາະທຸກຄົນ ຊິຖ່າຍຮູບ ຖ່າຍເອີ້ນແດ່ກະ ຖ່າຍເອີ້ນແດ່. ຖ່າຍເອົາເອີ້ນແດ່ ເພິ່ນວ່ານະ ບໍ່ແມ່ນ. ຄຸ້ມເຂົ້າເຮົານີ້ບໍ່ຝັງມາເລີຍເນາະ ບໍ່ຖົມເນາະ ມີແຕ່ວ່າໃຫ້ຝົນຕົກມາແລ້ວມັນຖົມເອງເນາະ. ຢາກເປັນນົກມາກິນເດ້ເນາະ. ຕຽມຈະຍ້າຍ ທຸກຄົນ ຍ້າຍໄປພຸ້ນຫຼັງອື່ນເນາະ ວັນນີ້ເນາະ ແມ່ນບໍ່? ຫຼັງອີແສງ. ອໍ ເພິ່ນຈະຍ້າຍໄປຫຼັງນັ້ນພຸ້ນ ທຸກຄົນ. ໄປໝົດບ່ອນໜຶ່ງ. ຝົນຕົກ ເພາະວ່າຫຼັງນີ້ແລ້ວແລ້ວຊີ້ນະ ເພິ່ນກໍເລີຍໄປຫຼັງອື່ນຕໍ່ເນາະ. ຕອນນີ້ເຮົາຂຶ້ນມາຮອດເທິງແລ້ວເນາະທຸກຄົນ ເຮົາຈະເຫັນວິວ ປ້າ ບັກງາມໆເລີຍເນາະ ແຕ່ວ່າມັນເປັນວິວໄຮ່ທຸກຄົນ. ຢູ່ຫຼັງນັ້ນກໍໃສ່ເຂົ້າຢູ່ເນາະ ຄົນບັກຫຼາຍໆໜຶ່ງເນາະ ແຕ່ວ່າເຮົາມາຮອດ ເຂົາເຈົ້າຢູ່ແຖວບໍລິເວນນີ້ແລ້ວເນາະ ຖືວ່າເຂົາເຈົ້າກຳລັງໃສ່ເຂົ້າໄຮ່ຢູ່ທຸກຄົນ. ໂອ້ ບັກມ່ວນໆໜຶ່ງ ຄົນຫຼາຍ ຈັກສິບ 10 ປາຍ ໂອ້ 10 ປາຍກວ່າຄົນທຸກຄົນເນາະ. ເຂດນີ້ເປັນເຂດບ້ານພູເລີນທຸກຄົນ ແຕ່ວ່າໄຮ່ ເຈົ້າຂອງໄຮ່ນີ້ເປັນຂອງດອຍກາວເນາະ ກໍຄືລ້ຽວມາທາງນີ້ກໍຈະເປັນເທດສະບານເມືອງເນາະ. ນີ້ ອັນນີ້ເປັນເທດສະບານເມືອງໄຊສະຖານ ແຂວງໄຊຍະທຸກຄົນເນາະ ກໍຈະເຫັນວິວງາມເນາະ. ສ່ວນເສັ້ນທາງພຸ້ນທຸກຄົນ ຢູ່ລຸ່ມໆພຸ້ນ ຈະມີເສັ້ນທາງສອງເສັ້ນນະ ເສັ້ນນີ້ກໍຈະໄປເທິງເຂື່ອນ ມັນມີອ່າງເກັບນ້ຳຢູ່ເທິງຫັ້ນເນາະ ແລ້ວກໍໄປທາງນັ້ນກໍຈະເປັນຂຶ້ນໄປທາງບ້ານເຮືອນຂອງເຂົາເຈົ້າຢູ່ພຸ້ນ ເຮືອນບ່າວເທັກກໍຢູ່ພຸ້ນເນາະ ຢູ່ເທິງນີ້ພີ້. ສ່ວນໂຕລົງໄປອັນນີ້ກໍຈະເປັນສຳນັກງານອົງການເນາະ ແລ້ວກໍອັນນີ້ກໍຈະເປັນຫ້ອງການ ປກສ ເມືອງທຸກຄົນເນາະ ກອງບັນຊາການ ປກສ ເມືອງເນາະ. ເບິ່ງເຂົາເຈົ້າຊັກເຂົ້າທຸກຄົນນີ້ ບັກມ່ວນໆເນາະ ຄົນຫຼາຍນະ ປະມານ 10 ປາຍຄົນເພິ່ນວ່າ. ແນ່ນອນຄັກແດ່ລະວ່າເນາະ ໂຍນເຂົ້າຂຸມປັບໆໆເລີຍ. ເອົາ ຢ່າເດ້ ຢ່າເດ້ ນີ້ໆໆ ໂອ້ ບັກໄວໆໜຶ່ງນີ້. ແນ່ນອນຄັກນີ້ ຜູ້ໃສ່ກໍໄດ້. ທາງນັ້ນຖືວ່າໃສ່ມາໝົດແລ້ວ ທາງລຸ່ມຫັ້ນນະ. ໃສ່ແລ້ວ ໃສ່ແລ້ວ. ຈຸດພິເສດເຂົາເຈົ້າຈະເອົາດອກແຄມນະທຸກຄົນ ໃສ່ຢູ່ທີ່ຫາງຂອງໄມ້ສັກນີ້ ເຂົາເຈົ້າເຊື່ອວ່າໃຫ້ມັນເຂົ້າງາມຄືດອກຫັ້ນຊີ້ນະ ເວລາເຂົາອອກຮວງມານະ ແມ່ນບໍ່? ແມ່ນແຫຼະເນາະ. ນີ້ກໍຈະມີເອກະລັກໂດຍສະເພາະເລີຍ ອັນໄມ້ສັກເຂົ້າເຂົາເຈົ້າ. ຍັງຫຼາຍບໍ່? ໃກ້ຊິແລ້ວແລ້ວບໍ່ເນຍ? ຝັ່ງນັ້ນຍັງຢູ່ເນາະທຸກຄົນ. ໃຫ້ເບິ່ງເຂົາໃສ່ເນາະ.